ຢາກໃຫ້ກ້ວຍອັນເຕີບໂຕແລ້ວກໍໃຫຍ່ໄວຫັ້ນນະ. ສິ່ງທີ່ຕ້ອງເຮັດຄືຕັດປີກ ຕັດຖິ້ມນີ້ນະ ຕັດຖິ້ມ ຕັດຖິ້ມແຫຼະ ມັນຊິຂຶ້ນມາໃໝ່ຫັ້ນນະ. ອັນນີ້ປູກປະມານທິດໜຶ່ງເດີ ອັນນີ້ເນາະ ຕັດຈັ່ງຊີ້ເລີຍເນາະ. ບໍ່ຕ້ອງເສຍດາຍເດີ. ດຽວມັນກໍຊິປົ່ງນີ້ ຕັດແຫຼມໆຈັ່ງຊີ້ນີ້. ຊີ້ແຫຼະ ຕັດຈັ່ງຊີ້ເນາະ. ອັນນີ້ກໍຄືກັນ ອັນນີ້ນະ ອັນນີ້ກໍຕັດອອກຄືກັນເນາະ ປູກປະມານທິດໜຶ່ງ ທິດປາຍນີ້ແຫຼະ ຕັດ. ຫຼັງຈາກທີ່ວ່າເຮົາຕັດເນາະ ອັນນ່າ ຕົ້ນມັນຊິໃຫຍ່ງາມນະ ຄືແບບຊີ້ນະ ເຫັນບໍ່? ຕົ້ນມັນຊິໃຫຍ່ແບບຊີ້ ໃຫຍ່ໄວຈັ່ງຊີ້ ກຳລັງໃຫຍ່ ເຫັນບໍ່? ເນາະ ອັນນີ້ກໍຕັດຄືກັນ ອັນນີ້ນະ ຕັດມັນເຍາະຕູດຂີ້ນະ. ນີ້ແຫຼະ ໝູເຕັກນິກເຮັດແນ່.